ລັດໄດ້ກວດພົບຜົນເສຍຫາຍມະຫາສານຈາກການສໍ້ລາດບັງຫຼວງ ຈຳນວນ 600 ກວ່າຕື້ກີບ ແລະ ມີຜູ້ກະທຳຜິດເປັນພະນັກງານລັດ 212 ຄົນ, ພະນັກງານລັດວິສາຫະກິດ 44 ຄົນ ແລະ ບຸກຄົນອື່ນໆຕື່ມອີກ. ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ລາຍງານວ່າ ວຽກສອບສວນການສໍ້ລາດບັງຫຼວງ ໄດ້ດຳເນີນການສືບສວນສອບສວນ 18 ເປົ້າໝາຍ, ມີຜົນເສຍຫາຍ 642.93 ຕື້ກີບ, 68.95 ລ້ານບາດ, 7.80 ລ້ານຢວນ, 66.8 ລ້ານໂດລາ ແລະ 1.5 ຕື້ດົງ, ເກັບກູ້ໄດ້ 66.40 ຕື້ກີບ, 6.49 ລ້ານບາດ, 5.19 ລ້ານຢວນ, 7.29 ລ້ານໂດລາ ແລະ ຊັບສິນອື່ນໆ. ມີຜູ້ກ່ຽວຂ້ອງ 334 ຄົນ, ໃນນີ້ພະນັກງານລັດ 212 ຄົນ, ພະນັກງານລັດວິສາຫະກິດ 44 ຄົນ, ຕ່າງປະເທດສອງຄົນ ແລະ ບຸກຄົນອື່ນໆ 77 ຄົນ. ໃນ 18 ເປົ້າໝາຍນີ້ ດຳເນີນການສືບສວນສອບສວນສຳເລັດ 13 ເປົ້າໝາຍ, ຂະຫຍາຍຜົນຕໍ່ຜູ້ກ່ຽວຂ້ອງ 312 ຄົນ, ໃນນີ້ສະຫຼຸບສົ່ງໄອຍະການສັ່ງຟ້ອງ 86 ຄົນ, ສານຕັດສິນແລ້ວ 23 ຄົນ, ແກ້ໄຂຕາມລະບຽບບໍລິຫານ 207 ຄົນ. ສະເພາະໃນປີ 2025 ໄດ້ດຳເນີນການສືບສວນສອບສວນຫົກເປົ້າໝາຍ, ມີຜູ້ກ່ຽວຂ້ອງ 59 ຄົນ, ໄດ້ຕິດຕາມກວດກາໂຄງການລົງທຶນຂອງລັດແຕ່ຫົວທີ 77 ໂຄງການ, ໃນນັ້ນສຳເລັດຫົກໂຄງການ, ຍັງສືບຕໍ່ 71 ໂຄງການ. ສຳລັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ເຊິ່ງໄດ້ລິເລີ່ມແຕ່ປີ 2014 ໃຊ້ງົບປະມານການລົງທຶນ 99.70 ລ້ານໂດລາ, ໂດຍມີທຶນມາຈາກເຈັດແຫຼ່ງ. ສະພາແຫ່ງຊາດໄດ້ຮັບຮອງໂຄງການເຂົ້າໃນແຜນການລົງທຶນຂອງລັດປີ 2017 ມູນຄ່າ 1,091 ຕື້ກີບ. ບັນຫາທີ່ພົບເຫັນມີຫ້າບັນຫາຄື ໜຶ່ງ ຄວາມຄືບໜ້າໂຄງການຖ້າທຽບໃສ່ແຜນການຊ້າກວ່າ 24 ເດືອນ, ລວມທຸກໜ້າວຽກປະຕິບັດໄດ້ 79.25 ສ່ວນຮ້ອຍ, ໂຄງລ່າງພື້ນຖານຫ້າສັນຍາປະຕິບັດໄດ້ 85.35 ສ່ວນຮ້ອຍ. ສອງ ແບບແຕ້ມກໍ່ສ້າງຂອງໂຄງການຍັງບໍ່ໄດ້ຖືກຮັບຮອງຈາກທີ່ປຶກສາ ແລະ ພາກສ່ວນທີ່ກ່ຽວຂ້ອງ. ສາມ ອຸປະກອນທີ່ຕິດຕັ້ງພາຍໃນລົດເມ, ສະຖານີລົດເມ ແລະ ອູ່ລົດເມ ຍັງບໍ່ໄດ້ຖືກຮັບຮອງຢັ້ງຢືນມາດຕະຖານຈາກຂະແໜງການກ່ຽວຂ້ອງ. ສີ່ ການເບີກຈ່າຍຊຳລະບໍ່ຜ່ານສິນເຊື່ອຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວກຳນົດ. ຫ້າ ການວ່າຈ້າງທີ່ປຶກສາມູນຄ່າ 10.98 ລ້ານໂດລາ ເທົ່າກັບ 11 ສ່ວນຮ້ອຍ ເຫັນວ່າສູງທຽບໃສ່ດຳລັດ 431/ລບ ໄດ້ກຳນົດບໍ່ເກີນ 2 ສ່ວນຮ້ອຍ. ສຳລັບວຽກກວດກາຕາມຄຳສັ່ງ ໄດ້ກວດກາການບຸກລຸກທີ່ດິນຂອງລັດ, ເນື້ອທີ່ເຂດປ່າຜະລິດ, ປ່າປ້ອງກັນ ແລະ ການຕັດໄມ້ ຢູ່ແຂວງອັດຕະປື ພົບເຫັນການບຸກເບີກເນື້ອທີ່ໂດຍບໍ່ໄດ້ຮັບອະນຸຍາດ, ບຸກເບີກເກີນຂອບເຂດ ແລະ ການຊື້ຂາຍໃບແຈ້ງທີ່ດິນໂດຍບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ. ໃນນີ້ບໍລິສັດຊື້ທີ່ດິນໂດຍບໍ່ມີໃບແຈ້ງ 297 ເຮັກຕາ ແລະ ຊື້ໃບແຈ້ງທີ່ດິນ 1,302 ເຮັກຕາ, ນອນໃນເຂດປ່າປ້ອງກັນພູພຽງບໍລິເວນ ແລະ ນອນໃນປ່າຜະລິດ ມີພະນັກງານທີ່ພົວພັນການອະນຸມັດ 32 ຄົນ. ໄດ້ກວດກາໜີ້ຕ້ອງຮັບ, ໜີ້ຕ້ອງສົ່ງໃນໂຄງການກໍ່ສ້າງເຂື່ອນ ແລະ ສາຍສົ່ງກະແສໄຟຟ້າ 237 ລ້ານໂດລາ, ເຊິ່ງມາຮອດປັດຈຸບັນຍັງກວດກາບໍ່ທັນສຳເລັດ. ໄດ້ກວດກາການເຂົ້າພາຫະນະລົດໃຫຍ່ຈາກຕ່າງປະເທດ, ເຊິ່ງສາມາດຍຶດ 23 ຄັນ, ສົ່ງຄືນໃຫ້ເຈົ້າໜ້າທີ່ຂອງປະເທດທີ່ຖືກລັກນຳເຂົ້າມາຫົກຄັນ ແລະ ມີບຸກຄົນທີ່ພົວພັນກັບການລະເມີດກົດໝາຍ 17 ຄົນ, ຍິງສອງຄົນ. ໄດ້ກວດກາກອງສະໜາມບິນລາວ ແລະ ກອງຈະລາຈອນທາງອາກາດລາວ ທີ່ຂຶ້ນກັບກົມການບິນພົນລະເຮືອນ, ກະຊວງໂຍທາທິການ ແລະ ຂົນສົ່ງ ພົບເຫັນວ່າ ມູນຄ່າລາຍຈ່າຍໃນ 15 ສັນຍາ 19.25 ຕື້ກີບ, ມີການປະຕິບັດໜ້າວຽກຈຳນວນໜຶ່ງຍັງບໍ່ຄົບຖ້ວນຕາມສັນຍາ. ການສະໜອງວັດຖຸອຸປະກອນມີລາຄາສູງເກີນຈາກລາຄາທ້ອງຕະຫຼາດ, ໃຊ້ວັດສະດຸບໍ່ໄດ້ຄຸນນະພາບມາດຕະຖານ, ເຊິ່ງລວມມູນຄ່າເສຍຫາຍ 1.70 ຕື້ກີບ. ໃນນີ້ເກັບກູ້ຄືນໄດ້ 862.73 ລ້ານກີບ ແລະ ຍັງສືບຕໍ່ເກັບ 838.64 ລ້ານກີບ.